ເຮັດດູ ເຮັດກອກກອກ ຢ່າເຮັດແຮງ. ເອີ ໄດ້ເລີຍ 12. ໂອ້ຍ ແນ່ນອນເດ້ໂຕນີ້ 13. ນີ້ ບອກອະໄລ ປະມານ 25 ໜ່ວຍນີ້ແຫຼະ. ເຮີ້ຍ ບອງ ສະບາຍດີພີ່ນ້ອງ ມື້ນີ້ພົບກັບບ່າວຄຳເກົ່າ ບ່າວຄຳກໍຊິມາເລາະ ພາມາເລາະໂຄກເດີມື້ນີ້ ເລາະຂຸດເບົາ ເຫັນດອກກະຈຽວກໍເອົາດອກກະຈຽວເລີຍມື້ນີ້ ບ້ານເອື້ອຍເພິ່ນຫາເມືອຕິດໃຈແຊບ. ໄປຕາມຮັບຊົມໄປນຳກັນວ່າຊິໄດ້ບໍ່. ກ່ອນຈະໄປກໍພີ່ນ້ອງ FC ຢ່າລືມຕາມຮັບຊົມບ່າວຄຳເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປ. ຕອນນີ້ກໍມາຮອດປ່າແລ້ວ ເອື້ອຍເພິ່ນເລາະກ່ອນນະພຸ້ນ ໄປກ່ອນນະ. ຕອນນີ້ກໍມາທັນເອື້ອຍເພິ່ນແລ້ວ. ສະບາຍດີພີ່ນ້ອງ ໃສ່ກຸບແລ້ວມື້ນີ້ນະ ມື້ນີ້ຮ້ອນແດດ ອາກາດແປປວນພີ່ນ້ອງເອີຍເນາະ. ໄປ ໄປຂຸດເບົາໄດ້ມື້ໃດ. ໄປທຸກພີ່ນ້ອງ ດອກກະຈຽວ ເບົາກໍບໍ່ທັນໄດ້ເຫັນດອກ ແຕ່ວ່າເຫັນດອກກະຈຽວກ່ອນ ກໍໄດ້ເອົາດອກກະຈຽວກ່ອນ. ບັກງາມໆ ຕອນນີ້ເຫັນຄວາຍເບົາຢູ່ ດຽວເພິ່ນຂຸດກ່ອນ ບໍ່ແມ່ນນະ. ດຽວບອກວິທີກອງຄຳຂຸດກ່ອນພີ່ນ້ອງເອີຍ ເຮົາຕ້ອງເຄຍຫາຫວັນມັນຊະກ່ອນ. ໄປເຮງຊະ. ເຫັນຫູມັນພີ່ນ້ອງ ບາງໂຕກໍຖືກເດ້ ບາງໂຕກໍເລິກ ຫຍັງ ປ່ຽນເປັນໂຕເຈົ້າ. ມີບໍ່? ມີແນ່ນອນ ມີແລ້ວ ບັນຫາວ່າມັນຊິເຂົ້ານາງນະ ປວດບູໃຫຍ່. ຄວັນຂຶ້ນ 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 ທັງພີ້ນະ ຈົກແຮງໆ ແລ້ວກໍຄວັນຂຶ້ນ ຂຸດແລ້ວກໍຄວັນຂຶ້ນ ຄວັນຂຶ້ນກ່ອນ ຄວັນຂີ້ດິນໃຫ້ຂຶ້ນ ຂຸດນຳຂ້າງນຳຫຍັງມັນໃຫ້ຄວັນຂຶ້ນ. ໂອ້ຍ ຮ້ອນເດ້. ເຄຍ ເຄຍດອນນັ້ນຂຶ້ນ ເອີ ຫັ້ນແລ້ວ ຄ່ອຍເຄຍຂຶ້ນມາ ເອີ ກະຫຍັບອອກຂ້າງ ຊິໄປຊິເຄຍໃສ່ບ່ອນອັນນັ້ນ ເຈົ້າຂອງນັ່ງ ນັ່ງກະນັ່ງຂ້າງໆພຸ້ນ ແລ້ວກະເຄຍອອກມາພີ້ ນັ່ງລົງຊະດີໆ ເຄຍອອກພີ້. ເຫັນເດີພີ່ນ້ອງເອີຍ ດຽວຈົກເອົາກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເບິດເດ້ ໄດ້ແຕ່ຫົກລູກ. ແກະເບິ່ງກ່ອນ ເປັນຮັງຫຼືເປັນໜໍ່. ໂອ້ ງາມຂະໜາດພຸ້ນ. ໂອ້ ໂຕໃຫຍ່ຂະໜາດ. ປາດໂທ້ ໂຕໃຫຍ່ ພໍດີກິນເລີຍນີ້. ໄດ້ຫົກລູກພີ່ນ້ອງເອີຍ ເກັບເຂົ້າຊອງກ່ອນ. ຄົນໝານກໍແມ່ນ້ອງກິບກໍຊິໄດ້ແປດເກົ້າລູກພຸ້ນແຫຼະ. ໄປຫາຫູໃໝ່ກ່ອນ. ຂໍໄດ້ ປະຫວັດສາດຊ້ຳຮອຍເຈົ້າແທ້. ພໍອີກພີ່ນ້ອງເອີຍ ດຽວຫາຫູມັນກ່ອນ ເພື່ອເພິ່ນບອກວິທີຂຸດນະ. ໃສ່ດອກ ໂອ້ ເຫັນ. ບໍ່ເຫັນຮູຊະພີ່ນ້ອງເອີຍ. ດຽວຂ້ອຍໜ້າຈະຫາອັນໃໝ່ໄປ. ເອື້ອຍເພິ່ນເຫັນນີ້ເດ້ພີ່ນ້ອງເອີຍ. ປ່ຽນກັນຂຸດ. ຕາມີຢູ່ບໍ່ນີ້? ໝານບໍ່? ແຕ່ເກົ່າມັນຊິບໍ່ເຄີຍພາດ. ໂອ້ ຮູນີ້ເປັນຕາສູງໆບໍ່? ປ່ຽນກ່ອນພີ່ນ້ອງເອີຍ. ບໍ່ລອກ. ນະ ອັນນີ້ຕື່ນໆໜຶ່ງຮູນີ້. ນີ້ບໍ່? ອັນນີ້ ຄຸລຸຄຸໂລຢູ່. ລະດັບແມ່ນ້ອງກິບ ຄັນບໍ່ໝານນະ ປະ ຜູ້ໃດເຂົາຊິໝານເວີຍ. ນັ້ນເດ້. ເບິ່ງວິທີເອື້ອຍຂຸດນີ້ນະ ວ່າຂຸດໄປຈັ່ງໃດ ຂຸດແນວໃດ ເຮົາກໍຈື່ເອົາ. ສຳບາຍຄືຫຍັງນີ້ ຕື່ນເນາະໂຕນີ້ເນາະ. ຫຶ? ໄດ້ພໍເຈັດຜູ້ ໄດ້ແລ້ວ ລຸ້ນໄປນຳກັນນີ້ລະ. ໂອ້ ຖ້າຂຸດກະຕອດ. ຈົກອອກໄໝ? ກວດຂຶ້ນຂີ້ດິນນະ. ກວດທີລະໜ້ອຍ ບໍ່ຢາກໄດ້ ບໍ່ຕ້ອງເອົາທີລະບາດດຽວ. ຢາກຊ້າໃຫ້ຄານ ຢາກນານໃຫ້ແລ່ນ ຄືເພິ່ນເວົ້າ. ເຮັດຈະໄດ້ບາດດຽວ ມັນກໍບໍ່ໄດ້ ເຮົາຕ້ອງເອົາຊ່ຳວ່າກວາດຂຶ້ນຫັ້ນນະ. ນີ້ ຕອນນີ້ເອື້ອຍເພິ່ນກໍຂຸດເທິງນະ ດຽວຂຶ້ນອອກມາເບິ່ງຊິໄດ້ຈັກລູກ ໜຶ່ງ ສອງ ສາມ ສາມ ໝານບໍ່ແມ່ນ້ອງກິບ? ສີ່ ສີ່ ຫ້າ ຫົກ ເຖິງລູກແມ່ມັນ ແກມກ່ອນຊິເນົ່າ. ສັ່ນກະດອກກະດອກນີ້ ມັນຊິບໍ່ມີລູກນະ ແນ່ໆນີ້ມັນກໍບໍ່ມີ. ໂອ້ຍ ນ້ອຍໆໜຶ່ງ ຈ່ອຍກຳລັງຊິເປັນນາງ. ນີ້ຄືກັນເບິດ ນີ້ ດຽວຈໍເບິ່ງເບິດນີ້ແຫຼະ ຈັກໜ້ອຍຊິໄດ້ພາຍເມືອໜັກ ຄັນມັນເນົ່າຫັ້ນນະ. ນີ້ຄືກັນເບິດນີ້ ມັນບໍ່ອັນນັ້ນ. ໂອ້ ເສຍດາຍຫຼາຍ ບໍ່ສົມຄວາມວ່າພີ່ນ້ອງເອີຍ. ໝານແທ້ໝານວ່າ ໄດ້ຫ້າລູກກໍແຖມບໍ່ໄດ້ຈັກໜ່ວຍເດີຫັ້ນນະ ເກືອບໄດ້ພາຍເມືອໜັກ. ເບິ່ງດູໂຕນີ້ ນີ້ຄືຕິໂຕນີ້. ໂອ້ຍ ໄປ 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 ຄືກັນເບິດເນາະ ໄປຮູໃໝ່ໄປ ປະ ປະ ມັນຊິຄ່ຳ ໄປ. ອາກາດກໍຮ້ອນຂະໜາດພີ່ນ້ອງເອີຍ. ໂອ້ ບ້ານນີ້ໜາວແດ່ໜ້ອຍໜຶ່ງ ມື້ນີ້ຮ້ອນ. ນີ້ ໂຕນີ້ເອື້ອຍເພິ່ນເຫັນຢູ່ນີ້ພີ່ນ້ອງເອີຍ. ມີບໍ່ໂຕນີ້? ຫາສາກ່ອນແມ່ ຫາໄຫວມັນກ່ອນ. ບາງຢ່າງນີ້ມີແຕ່ໂຕນ້ອຍໆ ມັນເປັນນາງເນາະ. ອັນນີ້ຫັ້ນບັນມັນ ອໍ ອັນນີ້ ເຫັນແລ້ວ ແມ່ນບໍ່? ຄືຢູ່ເດ້. ຂຸດກໍຂຸດດິນໂຄກຊ້ຳພີ່ນ້ອງເອີຍ. ພີ່ເບິ່ງ ໂອ້ຍ ຮ້ອນເດ້. ບັດຫົວນີ້ກໍຄັກຢູ່ໄດ໋. ກ່ອນ ຂຶ້ນກ່ອນ ແລ້ວຈະຂຸດໄປທາງໃໝ່ ເອີ. ຕໍ່ໄມ້ອີກບໍ່? ເລິກເທົ່າໃດນັ້ນແຫຼະ. ຮ້ອນພີ່ນ້ອງເອີຍ. ບັນຍາກາດນີ້ກັບແດດໆ ລົມໆ ຮ້ອນໆ ໜາວໆ ອາກາດແປປວນ. ຄວັນຂຶ້ນ ຊູເຈາະ ຈ້ຳກະວ່າອັນເຈາະ ພີ່ສັງຂຸດ ພີ່ກະ ນີ້ຈັກອັນ ເຮັດດູ ເຮັດກລັອກກອກ ຢ່າເຮັດແຮງ. ເອີ ໄດ້ເລີຍ ຄັກແລ້ວໂຕນີ້. ເອົ້າ ສອງ ສາມ ສາມ ໝານບໍ່ຮູ້ນີ້. ສີ່ ສີ່ ຈັກຊິເປັນນາງຫຼືບໍ່ເປັນນາງ ແຕ່ກະ ເບິດແລ້ວບໍ່? ເຮົາສັ່ນກະລັອກກະລັອກ. ຫຶ ໂຕນີ້ຄືແໜ້ນ ໂຕແໜ້ນນີ້ບໍ່ແນ່ນອນໃດ໋ ໂຕຫົກ. ໂຕນີ້ໄດ້. ໄດ້ ກະລັອກກະລັອກນີ້ຈະດີ ນີ້ ແນ່ນອນ. ສອງ ໃສ່ກະສອບກ່ອນ ໄດ້ແປດໜ່ວຍ ເນົ່າໜ່ວຍໜຶ່ງ ເຫຼືອເຈັດ. ໂອ້ ມັນເນົ່າ ຫຼືວ່າມັນບໍ່ມີນະ ມັນແໜ້ນ. ນີ້ ຕອນນີ້ເຫັນດອກກະຈຽວແລ້ວພີ່ນ້ອງ ເອົາ ກຳລັງອອກ ງາມຂະໜາດ. ຕອນນີ້ເຫັນຄວາຍໃຫຍ່ພີ່ນ້ອງເອີຍ ດຽວໄວ້ຫາຮູມັນກ່ອນ ຊິມີບໍ່? ເຫັນບໍ່? ແຂງບໍ່ແມ່ນອອກ ນີ້ ຕອນນີ້ຂຸດເຫັນຮູມັນພີ່ນ້ອງ ມີບໍ່? ເບິ່ງໄປນຳກັນ. ໂອ້ຍ ຂຸດເຫັນໄດ້ອີກແລ້ວພີ່ນ້ອງເອີຍ ເຫັນແລ້ວ ຮອດແລ້ວ ຄືໝານແທ້ ເຫັນຫຼາຍໜ່ວຍເຕີບພີ່ນ້ອງເອີຍ ຊິໄດ້ຈັກໜ່ວຍ ເອົາເບິ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໄດ້ 11 12 ໂອ້ຍ ແນ່ນອນເລີຍໂຕນີ້ 13 ໂອ້ ໝານຂະໜາດພີ່ນ້ອງເອີຍ ໂອ້ ນີ້ ໄດ້ 13 ໜ່ວຍ. ໂອ້ ມີແຕ່ນາງມັນເບິດ. ໄປ ດຽວເກັບໃສ່ຖົງກ່ອນ. ໂອ້ຍ ໂປ່ງມັນຊິເນົ່າ ເຮັດແຮງມັນຈະເນົ່ານີ້. ໄປ ເອື້ອຍເພິ່ນເຫັນນີ້ເດ້ພີ່ນ້ອງເອີຍ ປາເພິ່ນຂຸດ ເຫັນເພິ່ນຂຸດຫັ້ນນະ ສາຍໝານພີ່ນ້ອງເອີຍ ໝານສ່ຳທ້າຍ. ນີ້ດອກກະຈຽວພີ່ນ້ອງ ປາເບົາກັບດອກກະຈຽວມັນຢູ່ນຳກັນຫັ້ນນະ. ນີ້ ໂອ້ ບ້ານນີ້ເອື້ອຍໄປເອົາເບິດໄດ໋ ຍັງບໍ່ເບິດໄດ໋ ຂ້ອຍເອົານຳ. ຕອນນີ້ຂ້ອຍກໍຈະໄດ້ເມືອແລ້ວເລີຍ ເບົາກໍໄດ້ຫຼາຍເຕີບ ດຽວໃຫ້ເບິ່ງເບົາກ່ອນ ເພື່ອເອົາເຮືອນພໍດີຄ່ຳຫັ້ນນະ ມັນໄກ. ນີ້ເບົາກໍໄດ້ປະມານ 25 ໜ່ວຍນີ້ແຫຼະ. ໄປ ເມືອພໍ້ກັນຢູ່ເຮືອນພຸ້ນແຫຼະ. ຕອນນີ້ບ່າວຄຳກໍໄດ້ມາຮອດເຮືອນແລ້ວ ດຽວປອກເບິ່ງເບົາກ່ອນ ເນົ່າເບິດແລ້ວກໍບໍ່ຈັກ ຂີ່ລົດມານຳທາງ ສັ່ນກະໂລກກະໂລກຢູ່. ດຽວນັບເບິ່ງເບົາ ສອງ ສາມ ສີ່ ນີ້ ນ້ອງກິບເພິ່ນມາປອກເບົາຊ່ອຍພີ່ນ້ອງ. ສະບາຍດີປ້າລຸງແດ່. ສະບາຍດີລຸງເດີ. ປອກ ແກະເບົ້າກ່ອນພີ່ນ້ອງເອີຍ. ມາ ໜຶ່ງ ສອງ ສາມ. ງາມບໍ່? ລຸ້ນນຳກັນ. ໂອ້ຍ ງາມຂະໜາດ. ແກະງາມໆ. ມີແຕ່ລູກງາມໆ. ນີ້ ນີ້ກໍມີ. ງາມຂະໜາດ. 13 ໜ່ວຍ. ເຮີ້ຍ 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 ກະລັກ. ອໍ ບໍ່ເນົ່າເສີຍເນາະ ກະລັກກະລັກມາເນາະ. ນະ ນີ້ເຫັນແລ້ວບໍ່ນີ້? ເອີຍ ແມ່ກະຈີ ແມ່ກະຈີນະ. ເອົາລູກ ເອົາ ໄປດົນ. ເອີຍ ເອີຍ ເອົາອີກນີ້ເນາະ. ອໍ ຕົວໃຫຍ່ອີ່ຫຼີນະ ຕົວນີ້ນະ. ໂອ້ຍ ສູງລົງໄປບໍ່ໄດ້ອີກພຸ້ນ. ອໍ ດຽວ ກັນເດີ ຕໍ່ກົ້ນກັນເດີ. ອໍ ດຽວ ເບິ່ງ ເອົາມາທຽບກັນເບິ່ງ. ໂອ້ຍ ທຽບກໍທຽບກວ່ານີ້ຫາ. ແມ່ມັນ ແລ້ວມັນເປັນຕົວແມ່ມັນເນາະ. ນີ້ແຫຼະ ແບບນີ້ ແມ່ມັນ. ກູກຳລັງແກະ. ນີ້ຕົວໜ່ວຍງາມ ໆ. ນີ້ໜ່ວຍໃຫຍ່ໆ ດຽວລອງໜ່ວຍໃຫຍ່ເດີ ເອົາໜ່ວຍໃຫຍ່ກ່ອນ ຮະ. ໂບເບ ນີ້ເດ້. ໂອ້ ມີໂຕງາມໆເນາະ. ແລ້ວແຕ່ລູກມັນເນາະ ສົມບູນຫຼືບໍ່ສົມບູນ. ນີ້ໆ ໂຕນີ້ ໂຕນີ້ ໜາເດ້ຈ້ະ. ບໍ່ໆ ໂຕນີ້ ໂຕນີ້ໜ່ວຍໃຫຍ່. ໂຕນີ້ມີໜ່ວຍໃຫຍ່ບໍ່? ໜ່ວຍໃຫຍ່ບໍ່ແມ່? ໂອ້ ໂຕເປັນນາງ. ແກະລະບັດ ເປັນແກະ ງາມບໍ່? ໂອ້ ໜ່ວຍໃຫຍ່ອີ່ຫຼີ ພໍ່ ແຕ່ໜ່ວຍໃຫຍ່. ເຫັນອັນ ເຫັນເປີມັນບາງລະ. ໂຕໃຫຍ່ເນາະ. ນີ້ ໂຕໃຫຍ່. ໂອ້ ອອກໃສ່ກັນ ອອກເປັນບໍ່ໄດ້. ໂອ້ ນີ້ ຄ່ອຍປົງ ມັນຊິແຕກລະ. ໂອ້ ເຮັດຄ່ອຍເລີຍ ໂອ້ຍ ໂອ້ ໂຕໃຫຍ່ອີ່ຫຼີໂຕນີ້. ໂອ້ ນີ້ ໂຕໃຫຍ່ຂະໜາດ. ນີ້ ໄມ້ແຕກເລີຍ. ໂຕນີ້ເນົ່າເລີຍ ເດັກເນົ່າເລີຍເນາະ. ໄປເບິ່ງ. ໜ່ວຍງາມເນາະ. ອໍ ໂທ້ ນີ້ ຕອນນີ້ເບົ້າແກະຮຽບຮ້ອຍແລ້ວ ດຽວໄປຫາຫົດຜັກຊ່ອຍເອື້ອຍກ່ອນພີ່ນ້ອງເອີຍ. ຫົດຜັກແລ້ວພຸ້ນແຫຼະ ຈັ່ງໄດ້ທອດ ທອດເອົາໄດ້ມື້ນີ້. ບາງເບົ້າກ່ອນ. ມີໂຕງາມໆ. ມີໂຕໜັກໆ ດ້ວຍ ໜັກຂະໜາດ ໂຕພີໆ ອີກ. ປາໂທ້ ທອດກິນຄືຊິແຊບ ທອດເອົາແລ້ວນີ້. ດຽວຂ້າງໝໍ້ກ່ອນ ໃສ່ນ້ຳມັນ ທອດເອົາ. ຖ້າມັນເໜືອຈຶ່ງໃສ່ອັນນະ. ອ່ະ ດຽວປຸງກ່ອນ ແປ້ງນົວ ເກືອ ບໍ່ຄົນແຮງ ຈັກໜ້ອຍມັນຊິແຕກ. ອໍ ບາດດຽວ ຄົນກ່ອນ ຄ່ອຍຄົນນະ ມັນຊິແຕກ ມັນກິນບໍ່ແຊບ. ໂອ້ຍ ນ້ຳມັນອອກ. ອ້າວ ໂທ້ ເອົາເບົ້າລົງໃສ່ເດີບາດນີ້. ຄັກເນາະ. ຫອມ. ດຽວຕັກກ່ອນພີ່ນ້ອງ ນ້ຳມັນມັນແຫ້ງໝົດເລີຍນີ້. ອອກມານີ້ ຕອນນີ້ກໍຕັກແລ້ວຮຽບຮ້ອຍແລ້ວ ກໍເອົາຂະໜໍ່ຫຸ້ຍໃສ່ກ່ອນ ມັນຈຶ່ງນົວ. ຊີມກ່ອນ ຊີມກ່ອນ. ຄັກລະ ແຊບລະ. ນີ້ກັບເຂົ້າແລງພີ່ນ້ອງ ທອດເບົ້າ ປົ່ນປາທູ ໜຶ້ງຜັກ ໄປ ມາເດີ. ແຈ່ວເຮັດຫຍັງມື້ ກິນຢາຂີ້ເຈັບ. ມີແຕ່ແນວອັນນັ້ນພີ້ ກິນອັນພີ້ລະ ກິນຜັກຫວານພີ້ເດີ. ອ່ະ ໂຕໃດກະ? ມັນກິນປາຄາ ປາຄາຍັງໄອ. ອັນນີ້ບໍ່? ກິນໄດ້. ແລ້ວກໍຜັກດັງລີ ຜັກດັງລີ ໄດ້ບໍ່ນີ້ນະ? ໄດ້ບໍ່? ໄດ້ບໍ່? ເນີ້ຍ ຜັກຫວານນັ້ນເດີ. ບໍ່ຄືແຊບ. ຊິຕາເອົາປະຕູໄປເບິ່ງນະ ເຜັດ. ເຜັດ ເຜັດ ກິນບໍ່ໄດ້. ບໍ່ກິນໄດ້. ບ່າວຄຳກິນເຂົ້າກິນນ້ຳໄດ້ຮຽບຮ້ອຍແລ້ວ ຈະໄດ້ປິດຄລິບເນາະ ຊິມເນາະ. ກ່ອນຈະປິດຄລິບກໍພີ່ນ້ອງ FC ລືມເຂົ້າໄປກົດໄລ ກົດແຊ ກົດຕິດຕາມບ່າວຄຳເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປ.